ເຈົ້າ ອ້າຍ ມີທາງອ້າຍວຽງໄຊບໍ່ ມີຫຍັງເພີ່ມເຕີມບໍ່ ມີຫຍັງຈະ ກະສະບາຍດີ ຂ້າພະເຈົ້າ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ໄດ້ມາຮ່ວມແຂ່ງຂັນເທື່ອນີ້ແມ່ນການເຊື້ອເຊີນຈາກພາໂປຣວິສ ເມືອງບາເຊໂລນາ ປະເທດສະເປນ ໄດ້ນຳພາທີມມາແຂ່ງຂັນຄັ້ງນີ້ ກະເຖິງວ່າທັງປະສົບຄວາມສຳເລັດເນາະ ລະດັບຕົ້ນໆ ກະແບບວ່າປະສົບການຂອງເຮົາມາຄັ້ງທີສອງນີ້ ກະເປັນບົດຮຽນທີ່ໃຫ້ເຮົາໄດ້ໄປສືບທອດຕໍ່ ກະບໍ່ມີຫຍັງ ກ່ອນອື່ນກະດີໃຈວ່າພໍ່ແມ່ຜູ້ສະໜັບສະໜູນກອງຊົນກອງເຊຍ WIG ນາຄານີ້ ຢູ່ທາງບ້ານ ຂໍຝາກໃຫ້ພໍ່ແມ່ພີ່ນ້ອງຊາວລາວໝົດທຸກຄົນຢູ່ພາຍໃນ ແລະ ຕ່າງປະເທດ ຮັບຮູ້ລູກຫຼານເດັກນ້ອຍຫຼານລາວທີ່ມາຮອດຈຸດນີ້ແລ້ວ ເປັນອັນໜຶ່ງທີ່ວ່າເປັນກຽດຂອງປະເທດເຮົາທີ່ເຂົາເຊີນເຮົາມາ ບໍ່ແມ່ນເຮົາຂໍມາ ເຂົາເຊີນມາ. ສຳຄັນທີ່ສຸດຄັ້ງນີ້ກະຂອບໃຈນຳທ່ານຫົວໜ້າຄະນະນຳ ທ່ານຮອງເຈົ້າຄອງ ທ່ານພູວົງ ວົງຄຳຊາວເນາະ ເປັນຄະນະນຳພາມາຄັ້ງນີ້ ເປັນກຽດໃຫ້ທີມສະໂມສອນເຮົາ ແລະກະທາງສະຫະພັນບານເຕະນະຄອນຫຼວງ ຮອງປະທານແຕ່ງຕັ້ງກັນມາ ກະເປັນກຽດທີ່ສຸດທີ່ວ່າໄດ້ມາຄັ້ງນີ້ຮ່ວມກັບຄະນະນຳຂອງທາງລັດຖະບານເຮົາ ກໍວ່າແມ່ນເນາະ ການນຳ ດີໃຈທີ່ສຸດ ແລ້ວກໍຂໍຂອບໃຈ. ເຈົ້າ ອ້າຍ ແລ້ວກະທາງ